ມັນສະຫງົບ. ລຸກມານັ່ງຕອນເຊົ້າ ພໍສວຍມາມັນຊິມີສຽງນອງນັນ ເພາະວ່າຜູ້ຄົນທັງຫຼາຍເຂົາລຸກ ເຂົາຕື່ນ ເຂົາຕື່ນຂຶ້ນມາ ມັນເລີຍກວນບາດນີ້. ຕອນເດິກໆ ຕີ 1 ຕີ 2 ຕີ 3 ຊ່ວງນັ້ນມັນງຽບ ຄົນເຮົາລະທັງຫຼາຍເຂົານອນຫຼັບໄຫຼ ເຂົາພັກຜ່ອນ ເຂົາເມື່ອຍເໜັດເໜື່ອຍເມື່ອຍລ້າ ຫາຢູ່ຫາກິນ ບ່າແບກຫຼັງໜູນ. ຊ່ວງນີ້ ເວລານີ້ ມັນເໝາະໃນການຈະເລີນສະມະນະທຳ. ແຕ່ພໍສວຍມາ ມັນກໍເລີ່ມວຸ່ນແລ້ວ. ອັນນັ້ນຍາມເຊົ້າ ພາກເຊົ້າ ມາແຕ່ບິນທະບາດ ເຂົ້າມາປະຕິບັດຮ່ວມກັນອີກລອບ. ແຕ່ລອບເຊົ້ານີ້ຊິຢາກງ່ວງນອນເດ້ ມັນຊິງ່ວງໆ ແຕ່ຖ້າຜ່ານຈຸດນັ້ນໄປ ມັນຊິຊື່ນ ມັນຊິຕື່ນຂຶ້ນອີກ ໃນຂະນະທີ່ງ່ວງໆຫັ້ນແຫຼະ. ເຮົານັ່ງສູ້ໄປ ສະຕິສອດສ່ອງເຂົ້າໄປ ຈັກໜ່ອຍມັນຊິແຈ້ງປວບ ໃນຂະນະທີ່ມັນກຸ້ມລຸມຢູ່ຫັ້ນ ມັນຊິແຈ້ງປວບໄປ ມັນຊິມອງໄປເຫັນແດດອ່ອນໆ ລາງເທື່ອກໍຄືຝົນຕົກເຊົ້າໃໝ່ໆ ຊົ່ວຂະນະໜຶ່ງນະ ຫຼັງຈາກນັ້ນມັນກໍຊິສະຫຼາຍໄປ ຈິດຂອງເຮົາຊິຕື່ນຂຶ້ນ ຊິຊື່ນ. ສ່ວນຫຼາຍຫັ້ນ ຄວາມພຽນເຮົາບໍ່ເຖິງ ມັນປຸ້ມລຸມຫົວແລ້ວກໍເອົາແລ້ວບາດ ຊ່ອຍມັນແລ້ວບາດ ໄປແທ້ແມ່ກູ ເພິ່ນວ່າບາດ ມັນກະຈູງຍ່າງແລ້ວບາດ. ມື້ເຊົ້າມັນຕົບຫູຄູບາຄຳລົງສະເຕດ ຝ່າມືມັນຕົບກົກຫູ ຢຸດ ມຶງຢ່າຕິງ ວ່າຊັ້ນ ນອນຢູ່ນີ້ມັນນະ ຮຽບຮ້ອຍ. ໄອ້ພວກເຮົາ ເວລາຕື່ນນະ ພວກເຮົາບໍ່ລຸກ ຕື່ນໄດ໋ ບໍ່ແມ່ນບໍ່ຕື່ນ ຕີລະຄັ້ງ ແມ່ງໆໆ ຈັກໜ່ອຍກ່ອນ ມັນວ່າ ນັ້ນ ມັນຊິມ ຈັກໜ່ອຍເພິ່ນຫັ້ນ ໂອ້ຍ ມັນລຽບຮ້ອຍແລ້ວໄດ໋ ມັນຂ້າເວລາໄປເປັນຊົ່ວໂມງ 2 ຊົ່ວໂມງພຸ້ນໄດ໋ ຈັກໜ່ອຍໄດ໋ນະ. ຟື້ນຂຶ້ນມາບາດ ໂອ້ຍ ຕາຍແລ້ວ ເພິ່ນວ່າ ມື້ອື່ນກ່ອນ ມັນວ່າ ມັນຕໍ່ລອງອີກເດ້ ມັນຊິເປັນແນວນັ້ນ. ເຮົາຕ້ອງມີສະຕິ ອັນນີ້ເຮົານອນບໍ່ມີສະຕິ ເຮົານອນມີສະຕິຄືນອນແບບລາຊະສີຫັ້ນນະ ນອນຕະແຄງຂ້າງຂວາ ຖ້າຂ້າງຊ້າຍມັນຊິທັບຫົວໃຈ ນອນຫັ້ນນະ ມັນຊິບໍ່ໄດ້ດົນດອກ. ເຮົາຢ່າໄປນອນຫງາຍ ແມ່ນລາງຄົນນອນຫງາຍໂກນຕື້ໆ ແລ້ວບາດນີ້ນອນຫງາຍຫັ້ນນະ ຄາງໃສ່ກັນແລ້ວບາດນີ້ ນອນຕະແຄງນີ້ມັນຊິນອນບໍ່ໄດ້ດົນ ເບື້ອງຂວາຊິໄດ້ດົນແດ່ ແລ້ວກໍມາເບື້ອງຊ້າຍ. ແຕ່ກ່ອນອາຈານເຄີຍນອນທ່ອນໄມ້ແຜ່ນດຽວ ມັນບໍ່ໄດ້ຕົກ ເພາະມັນບໍ່ພິກເດ້ ນອນຫຼັບກໍຄາວດຽວມັນກໍຕື່ນ ເທື່ອມັນກໍບໍ່ຫຼັບແລ້ວ ມັນເມື່ອຍ ມັນກໍປ່ຽນມາຂ້າງນີ້ ປ່ຽນໄປປ່ຽນມາ. ເຮົາມີສະຕິ ເບິ່ງລົມຫາຍໃຈເຂົ້າ ເບິ່ງລົມຫາຍໃຈອອກ ຈອບເບິ່ງມັນຊິຫຼັບຕອນລົມເຂົ້າຫຼືລົມອອກ ມັນຮູ້ເດ້. ມັນຊິຫຼັບຕອນລົມຫາຍໃຈເຂົ້າ ຫຼື ລົມຫາຍໃຈອອກ. ເວົ້າຈັ່ງຊີ້ ຄືກໍຊິງົງອີກເດ້ ບາດນີ້ຫຼັບໄດ້ຊິຮູ້ ມັນຮູ້ ຮູ້ຮອດຫຼັບໃນຫຼັບພຸ້ນແຫຼ້ວ. ຕອນມັນງ່ວງໆ ມັນບໍ່ຮູ້ດອກ ມັນຊິຮູ້ຫຼັບນີ້ ມັນບໍ່ໄດ້ງ່ວງ. ຄັນງ່ວງແລ້ວບໍ່ຮູ້ ຈ້າງກໍບໍ່ຮູ້ອີກ. ຂະນະທີ່ເຮົາຢາກຮູ້ ມັນກໍບໍ່ຮູ້ອີກບາດນີ້. ແຕ່ເຮົາຕ້ອງເຮັດ ເຮັດຈົນເປັນວາສະໜາ ເປັນນິໄສ. ພໍນອນປຶບ ມັນປະຢ່າງອື່ນແລ້ວ ມັນຊິເບິ່ງລົມ. ບາດມັນຊິເປັນ ມັນບໍ່ໄດ້ຍາກໃດ ມັນວືບເຂົ້າໄປເລີຍ. ອ້າວ ມັນກໍ ມັນດັນເຂົ້າໄປຮູ້ຢູ່ທາງໃນ. ເອົ້າ ມັນຫຼັບຕົວນີ້ວ່ານັ້ນ. ໂອ້ ຫຼັບນີ້ຄືຄັກແທ້ວ່າ. ແລ້ວມັນກໍຖອນອອກມາອີກ ຕື່ນຢູ່ສາມມື້ພຸ້ນແຫຼະບາດນີ້. ຊອມເບິ່ງວ່າມັນຊິຫຼັບຕອນລົມເຂົ້າ ຫຼື ລົມອອກ. ບັດມັນຕື່ນເດ້ ມັນຊິຕື່ນຕອນລົມຫາຍໃຈເຂົ້າ ຫຼື ລົມຫາຍໃຈອອກ ມັນຫັນໃຈໄດ້ ນອນຫຼັບມັນກໍຫັນໃຈໄດ້. ນັ້ນ ທຳອິດມັນຊິບໍ່ຮູ້. ທຳອິດເຮົາກໍມາຈອບເບິ່ງແນວຄິດບາດນີ້ ມັນຕື່ນຂຶ້ນມາທຳອິດ ມັນຄິດອີ່ຫຍັງກ່ອນໝູ່ບາດນີ້ ລອງເບິ່ງ ມັນຄືເກົ່າມັນຫັ້ນແຫຼະ ແຕ່ລະມື້ຫັ້ນ. ອັນນີ້ບໍ່ໄດ້ສົນແລ້ວ ຂໍແຕ່ຂ້າພະເຈົ້າໄດ້ນອນລະພໍ. ນັ້ນແຫຼະ ເພິ່ນຈຶ່ງໃຫ້ນອນແບບມີສິລະປະໃນການນອນ. ນອນຕະແຄງຂ້າງຂວາ ຊິນອນໄດ້ດົນກວ່າໝູ່. ຖ້າມັນບໍ່ຫຼັບ ເອົາປ່ຽນໃໝ່ ປ່ຽນມາຂ້າງຊ້າຍ. ຂ້າງຊ້າຍຮັບຮອງວ່າບໍ່ຫຼັບ. ຄັນຫຼັບນີ້ ມັນຊິດຶງຄືນໄປສູ່ອະດີດພຸ້ນ ຝັນເບື້ອງຊ້າຍນີ້ນະ ຊິຝັນໄປມົວໂລດເດ້ບາດນີ້. ແຕ່ຄັນເບື້ອງຂວາມັນຊິໄປທາງອະນາຄົດ. ນັ່ງສະມາທິນີ້ຄືກັນແຫຼະ. ນັ່ງສະມາທິນີ້ ຖ້າຜູ້ໃດເປັນ ມີອັນໂຕໄຕ ອັນຫຍອກໆແຍກໆໃນຫົວຫັ້ນນະ ຫຼັງຈາກຫັ້ນຈິດມັນຊິລວມກັນເປັນໜຶ່ງແລ້ວ ເລື່ອນມັນມາທາງເບື້ອງນີ້ ມັນຊິໄປເຖິງອະດີດ. ຖ້າເອົາມາທາງເບື້ອງນີ້ ມັນຊິໄປອະນາຄົດ. ແຕ່ວ່າໃຫ້ສັງເກດ ເຮົາເປັນນັກປະຕິບັດ ເປັນຜູ້ປະຕິບັດ ມັນຮູ້ແລ້ວວ່າເຮົາກໍຢູ່ກັບມັນຢູ່ຈັ່ງຊີ້ເນາະ. ບໍ່ວ່າເຮົາຊິນອນ ເຮົາຊິຍ່າງ ເຮົາຊິນັ່ງ ມັນກໍຢູ່ກັບເຮົາຢູ່ຕະຫຼອດການເດ້ຊະ. ມັນຊິຍາກຫຍັງປະຕິບັດ? ຢືນເດີນນັ່ງນອນ ມັນມີສະຕິຢູ່ຕະຫຼອດການ. ຝຶກ ຫັດຝຶກເອົາ ຝຶກໄປຝຶກມາ ມັນສະຕິ ຄວາມຮູ້ສຶກມັນໜາແໜ້ນຂຶ້ນ ຍ່າງໄປຄືບຸອາກາດໄປພຸ້ນເດ້ບາດນີ້. ໃຫ້ເປັນຊັ້ນເດ້. ອັນນີ້ພວກເຮົາບໍ່ຮູ້ເລີຍນະ ແບບຈັກຊິເອົາຈັ່ງໃດເນາະ. ມີແຕ່ໄປສົນເລື່ອງສິ່ງອື່ນຊີ້ນະ. ມັນກໍເລີຍລືມຕົນຊະແລ້ວບາດນີ້. ສະນັ້ນຝຶກສັງເກດຊອມເບິ່ງສິ່ງ ແນມເບິ່ງ ຄືຈອບເບິ່ງຄົນອື່ນນີ້ນະ. ເອົາມັນຢູ່ຈັ່ງຊີ້ແຫຼະ. ເຮົາຊິເບິ່ງໂຕໃດກໍໄດ້ ໂຕທີ່ມັນເດັ່ນຊັດໆ. ເບິ່ງກາຍກໍໄດ້ ເວລາເຮົາເຄື່ອນ ເພິ່ນເອີ້ນວ່າ ອິລິຍາບົດບັບພະ. ບໍ່ແມ່ນຕັ້ງເຮັດເອົາເດ້. ບາງບ່ອນເພິ່ນກໍຕັ້ງເຮັດເອົາແລ້ວ ໄຫວ ນິ່ງ ຍົກ ຄືມວຍຈີນນີ້. ໂອ້ຍ ມັນກໍບໍ່ທຳມະຊາດໂພດເວີຍ. ເອົາແບບທຳມະຊາດນີ້ ນັ່ງຢູ່ນີ້ນີ້ ມັນຊິເຄື່ອນໄປນີ້ ມັນກໍເປັນບັບພະແລ້ວ. ຫັນໃຈເຂົ້າ ມັນກໍເປັນບັບພະຄືກັນ. ອິລິຍາບົດບັບພະ ມັນຊິເຄື່ອນໄຫວຂອງກາຍຫັ້ນນະ. ລົມຫັນໃຈມັນແຮ່ງກໍເຄື່ອນຄັກແລ້ວ ມັນແຮ່ງດັງແຮງ ໄດ້ຍິນຫົວໃຈເຕັ້ນພຸ້ນແຫຼະ ຖ້າມັນລະງັບຫັ້ນນະ. ເວລາເຮົາຊິງວກໄປງວກມາ ເຮົາມີສະຕິ ຫັດມີສະຕິຫັ້ນນະ. ເວລາຊິຍ່າງ ເຮົາຝຶກສະຕິ. ບາດແລ້ວມັນເຄີຍ ມັນຊິຄ່ອຍເປັນຂອງມັນເອງເດ້ບາດນີ້. ຫັດເຮັດເບິ່ງ. ຜູ້ບວດໃໝ່ນີ້ມັນຊິເປັນໄວເດີ້. ພະເຮົາບວດນານໆ ນິບພານບໍ່ມີແລ້ວ ຂີ້ຄ້ານເດ້ບາດນີ້ ມັນແກ່ແດດຈ້ະ. ບວດໃໝ່ໆ ມັນຊິເປັນ ອາຈານເປັນ ເປັນພັນສາທຳອິດເລີຍ ບວດນະ ເປັນໜັກກວ່າໝູ່ເລີຍ 3 ເດືອນເລີຍມັນເປັນນະ ແທບຈະບ້າ. ແຕ່ພໍບວດນານໆ ບາດນີ້ ເພິ່ນແກ່ສະໜາມ ປະຕິບັດກໍເລີ່ມຖຽງກັນເດ້ບາດນີ້. ໂດຍສະເພາະຜູ້ທີ່ໄປຮູ້ມາຫຼາຍໆຫັ້ນນະ ຮູ້ພໍກະເທີນແຫຼະ ມັນຊິເກີດວິຈິກິດສາ ລັງເລ ຈັກຊິເອົາໂຕໃດບາດນີ້. ແຕ່ຜູ້ບໍ່ຮູ້ຫຍັງພັດງ່າຍ ແຕ່ກໍເປັນອັນຕະລາຍ. ຖ້າຫາກວ່າຜູ້ສອນຫັ້ນສອນຜິດແລ້ວມັນຊິຈິບຫາຍ ຖ້າບໍ່ຮູ້ຫຍັງຫັ້ນນະ. ແຕ່ມັນງ່າຍສະເພາະທີ່ເຂົາສອນຖືກແລ້ວເຮົາຊິໄປໄດ້ໄວ ໄປໄດ້ໄວກວ່າຄົນທີ່ຮູ້ຫຼາຍໆຫັ້ນອີກ. ຮູ້ຫຼາຍໆບໍ່ແມ່ນບໍ່ດີເດ້ ມັນກໍດີຢູ່ ແຕ່ມັນກໍກັ້ນ. ຄວາມຮູ້ສ່ຳເຮົາມັນບໍ່ທຽບເດ້ ຖ້າຊິທຽບກັບພະໂປຕິລະແຕ່ຄັ້ງພຸດທະການ. ພະໄຕປິດົກຢູ່ໃນຫົວຂະໝອງລາວເບິດແລ້ວແຫຼະ ແຕ່ລາວກໍບໍ່ໄດ້ບັນລຸທຳ ລາວກໍເປັນປຸຖຸຊົນ ລາວກໍສອນໝູ່. ເວົ້ານີ້ບໍ່ສູ້ລາວດອກ ຊິມາຍົກມາໂຕໃດໂລດ ແລ້ວລາວຈຳເບິດເລີຍ ຢູ່ຫົວຂະໝອງລາວ. ແຕ່ພໍມາປະຕິບັດນີ້ບໍ່ໄດ້ເວີຍ. ວັນດີຄືນດີໄປກາບພະພຸດທະເຈົ້າ. ພະສົງທັງຫຼາຍເຂົາກໍກາບ ເຂົາກໍນັ່ງຢູ່ໃນທີ່ອັນຄວນ. ໂປຕິລະມາບາດນີ້ມາກາບ ໂອ້ ພະພຸດທະເຈົ້າວ່າ ຄົນເປົ່າມາແລ້ວບໍ? ຄົນເປົ່າ ຄົນເປົ່າມາແລ້ວບໍ? ຄຳພີເປົ່າມາແລ້ວບໍ? ທີ່ລາວກໍຊັກຈະນ້ອຍໃຈເວີຍ ພະເຈົ້າຄືບໍ່ຍ້ອງເຮົາວະ? ເຮົາລົດສຶກສາຈົນແຕກສານ ມາສອນໝູ່ຄະນະ. ບາດນີ້ບັດຊິກັບມາລາພະພຸດທະເຈົ້າ ມາກາບອີກ. ອ້າວ ກັບແລ້ວບໍ? ໂມຄະບຸລຸດແຮ່ງໃນບາດນີ້ ໂມຄະບຸລຸດເພິ່ນວ່າ. ເຮ ຄຽດ ບໍ່ແມ່ນຄຽດໃຫ້ຜູ້ເຈົ້າເດ້ ຄຽດໃຫ້ຕົວເອງ. ລັກໜີ ລັກໜີຈາກໝູ່ຄະນະເລີຍ ໜີຊິໄປປະຕິບັດ. ພະພຸດທະເຈົ້າເພິ່ນສັນເສີນພວກທີ່ຝຶກຕົນ. ໄປໃນສຳນັກແຫ່ງໜຶ່ງ ມີພະລາວໆ 30 ຮູບ ມີເນນນ້ອຍນຳຜູ້ໜຶ່ງ ນ້ອຍໆ ອະລະຫັນທັງເບິດ. ປາກົດວ່າໂປຕິລະເຂົ້າໄປ ເຂົາກຳນົດຈິດເພິ່ນຢູ່ເດ້ ພະອະລະຫັນ. ເພິ່ນມາເພິ່ນກໍກາບ ກາບປຶບປຶບ ໂອ້ຍ ຊ່ອຍເປັນທີ່ເພິ່ງໃຫ້ແກ່ຂ້ານ້ອຍແດ່ທ້ອນ. ພະອະລະຫັນກໍມອງເຫັນວ່າເພິ່ນຍັງມີທິດຖິມານະຢູ່ ກ້າຢູ່ຫັ້ນ ສອນບໍ່ໄດ້ດອກ ກໍເລີຍທຳລາຍຊະກ່ອນ. ໂອ້ຍ ບໍ່ໄດ້ດອກ ຂ້ານ້ອຍເປັນທີ່ເພິ່ງໃຫ້ທ່ານບໍ່ໄດ້ດອກ ໄປຫາອົງນັ້ນໄປ ໄປກາບອົງນັ້ນອີກ. ອົງນັ້ນກໍເວົ້າຄືກັນ ຊີ້ຕໍ່ໆໄປ. ເອົາເບິ່ງດູບາດ ຄັນມັນຍັງມີມານະຢູ່ ມັນຊິບໍ່ໄປຕໍ່ໄດ໋ບາດນີ້. ບໍ່ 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 ເລື່ອງຫຍັງກູຊິໄປງໍຊ່ຳນີ້ໂລດໄດ໋ຫັ້ນ. ເຮົາບໍ່ໄດ້ຊວນ ເຮົາກໍຮູ້ມັນຊິເປັນຈັ່ງຊີ້. ບາດນີ້ຖືກທຳລາຍແລ້ວ ດ່ານທີໜຶ່ງແລ້ວ ຍັງຊີ້ໄປອີກ. ເອົ້າ ໄປກາບອົງນັ້ນ ອົງນັ້ນກໍວ່າ ໂອ້ ບໍ່ໄດ້ ບໍ່ໄດ້ ຂ້ານ້ອຍກໍບໍ່ໄດ້ດອກ ບໍ່ສູ້ດອກ ອາຈານຮູ້ຫຼາຍກໍດອກ. ໂອ້ ລອງເບິ່ງອົງນັ້ນ ຊີ້ໄປ ຊີ້ໄປ ເບິດ ເບິດໝ່ອງຊີ້ ມີເນນນ້ອຍໆ ອະລະຫັນຄືກັນນະ ເນນນ້ອຍໆ ຫັ້ນກໍໄດ້ ໄປກາບເນນປັບ ປັບ ປັບ. ເຈົ້ານ້ອຍ ເຈົ້າເປັນທີ່ເພິ່ງໃຫ້ຂ້ອຍໆແດ່ນາ ເພິ່ນວ່າ. ເວີຍ ບໍ່ໄດ້ດອກ ລາວວ່າ ຂ້ານ້ອຍເປັນທີ່ເພິ່ງໃຫ້ອາຈານບໍ່ໄດ້ດອກ ອາຈານໄດ້ຊິໄປຟັງຄວາມຂ້ານ້ອຍ. ຟັງແລ້ວ ເພິ່ນວ່າ. ຟັງແທ້ບໍ່? ຟັງ. ເຮັດແນວໃດກໍຊິເຮັດ. ເອົ້າ ຄັນຟັງແລ້ວມາ ລາວວ່າ ຍ່າງມານີ້. ໂອ້ຍ ລຸກກອງແກງຕາມຫຼັງເຈົ້ານ້ອຍ ເຈົ້ານ້ອຍລາວຊິຊີ້ໄປກໍບໍ່ມີໝ່ອງຊີ້ແລ້ວນະ ເບິດແລ້ວ. ຄວາມໝາຍຄືພະເພິ່ນນະ ຊິໃຫ້ເນນນ້ອຍທຳລາຍອັນທິດຖິມານະລາວນະ. ຊີ້ໄປ ຊີ້ໄປ ເຈົ້ານ້ອຍມານີ້ ໄປຫຍັງແຫຼະນ້ອຍ? ມາໂລດນະ ຄັນບອກນະ ລາວວ່າ. ລາວກໍຕະຄອກໃສ່ອີກເດ້. ໄປພຸ້ນ ຊວນລົງໜອງພຸ້ນ ລົງນ້ຳ. ລົງໄປຫຍັງນ້ອຍ? ລົງໂລດ ຄັນບອກນະ ລາວວ່າ. ທຳທ່າຮ້າຍອີກເດ້. ແຕ່ເພິ່ນບໍ່ໄດ້ຮ້າຍດອກ ເພິ່ນຊິຮ້າຍເອົາຫຍັງ? ເພາະເພິ່ນທຳຫຍັງບໍ່ມີກຳແຫຼະ ມີແຕ່ກິລິຍາແຫຼະ ພະອະລະຫັນ. ລາວກໍລົງໄປ. ພໍແລ້ວບໍ່ນ້ອຍ? ລົງໄປອີກ ລາວວ່າ. ຈ້ອນຜ້າໄດ້ ຢ້ານມັນປຽກ. ລົງໄປຫຍັງ? ລົງໂລດ ຄັນບອກນະ ລາວວ່າ ຢ່າຖຽງ. ລົງໄປພຽງນີ້ ພໍແລ້ວບໍ່ນ້ອຍ? ລົງໄປອີກ ລາວວ່າ. ລົງໄປພຽງພີ້ ພໍແລ້ວບໍ່? ຄວນ ລາວວ່າ. ມຸດໃນນ້ຳຫັ້ນ. ໂອ້ ເຈົ້ານ້ອຍກໍວ່າ ເອີ ເບິດແລ້ວ ທຳລາຍເບິດແລ້ວ. ທິດຖິມານະ ອັນຄວາມຮູ້ທີ່ຖືມານະເບິດແລ້ວ ກອງອະເຍາະແລ້ວ. ປານອາຈານ ອັນແກ້ອາລົມໃຫ້ອາຈານມະຫາເປ ນີ້ຢູ່ເມືອງວາປີ ໝ່ອງເຮົາໄປມື້ນັ້ນແຫຼະ ໝ່ອງຄຸມແມ່ຫຼາຍຫັ້ນແຫຼະ ເມືອງໂຕນັ້ນແຫຼະ. ລາວເປັນມະຫາຫ້າປະໂຫຍກພຸ້ນເດ້ ພັນສາລາວເກືອບແມ່ນສ່ຳອາຍຸເຮົາ ແມ່ນ 40 ປາຍພັນສາ. ລາວຮຽນເປັນມະຫາ ລາວມະຫາອາຈານ. ຫ້ອຍອາຈານລາວວ່າ ອາຈານກໍເລີຍບອກວ່າ ເອົາມະຫາເຈົ້າກອງໄວ້ພຸ້ນຊະກ່ອນໄດ໋ ຈັ່ງມາຫາຂ້ອຍ. ຄັນເອົາມະຫາມານຳ ຂ້ອຍບໍ່ສອນ ກໍເລີຍວ່າ. ມາຮອດແລ້ວກໍ ມັນເປັນຈັ່ງໃດ ກໍເລີຍຖາມລາວ. ລາວນັ່ງຈົນ ລາວວ່າຢູ່ຊື່ໆວ່າໄຟໄໝ້ກຸຕິ ລາວວ່າ. ລາວເພັ່ງກະສິນ ລາວບໍ່ຮູ້ຫັ້ນນະ. ແລ້ວໄຟໄໝ້ກຸຕິ ລຸກວຶນໆໆ ຫ້ວຍ ລາວກໍແລ່ນໄປຖິ້ມຫຍັງລົງກຸຕິ. ເຂົາກໍວ່າລາວບ້າແລ້ວເວີຍ. ໄຟໄໝ້ ໄຟໄໝ້ ແລ້ວມັນຊິໄໝ້ຕາຍຫຍັງ ຄົນອື່ນບໍ່ໄດ້ເຫັນ. ເພິ່ນເພັ່ງກະສິນແລ້ວມັນຕິດຫັ້ນເດ້. ອາດຈະວ່າ ວັນດີຄືນດີປິດສາລາເບິດອີກບາດ. ປິດໄວ້ແລ້ວເຮັດແນວນີ້ ເພິ່ນເທດໃຫ້ ເພິ່ນນະເປັນພະພຸດທະເຈົ້າ ລາວເຫັນເປັນນິມິດຂອງລາວຫັ້ນແລ້ວ ລາວເລີຍໄປນຳມັນຫັ້ນນະ ເທດຜູ້ດຽວນະ ເບິ່ງຜູ້ເທດນະ ຈົນຊິບໍ່ເປັນຄົນແລ້ວ ເຮັດແນວນີ້. ເຂົາພັດເປີດປະຕູມາເນາະ ໂອ້ຍ ຢ່າເຂົ້າມາ ລາວກຳລັງສະແດງທຳ ມີແຕ່ພົມມາຟັງເທດເພິ່ນນະ ແຕ່ເພິ່ນນັ່ງຜູ້ດຽວ. ໃນທີ່ສຸດເຂົາກໍເອົາໄປຫາໝໍຜີ ຜີກໍວ່າຜີເຂົ້າບາດ ໄມ້ແສ້ຕີລາວ ຫົວຕີນລາວກໍຖີບຄືກັນ ລາວໄມ້ແສ້ຂ້ຽນເລີຍ. ເອົາໄປຫາໝໍ ນີ້ເພິ່ນວ່າເປັນໂລກຈິດ ເພິ່ນວ່າເອົານຳເຂົ້າໄປ ເອົ້າ ບາດນີ້ລາວຟື້ນຂຶ້ນມາ ລາວຮູ້ເມື່ອຂຶ້ນມາເປັນບາດເປັນບາດ ໂອ້ຍ ລາວ ເອົາຂ້ອຍເມືອ ເອົາຂ້ອຍເມືອ ຢ່າເອົາມານີ້ໆ ພວກນີ້ມັນບ້າເບິດແລ້ວ ລາວວ່າ ຜູ້ ພາຂ້ອຍໄປຫາອາຈານຄຳພົດ ລາວວ່າ. ເຂົາກໍງົງ ລະຢູ່ໃສບາດນີ້ ໄປ ລາວວ່າ ຄົນບ້າຊິພາໄປ ມາຮອດນີ້ເລີຍ ອາດຕະມານັ່ງຢູ່ໃນນີ້ ຕອນນັ້ນສາລາບໍ່ທັນແລ້ວດອກ. ໃຜເນາະມາວ່າບາດ ເບິ່ງ ໂອ້ ເພິ່ນພຸ້ນມາອີກແລ້ວ ຈິງເລັງຈິງເລັງມາລະ. ມາກາບແລ້ວ ໂອ້ ຢ່າກາບຂ້ານ້ອຍ ກໍເລີຍ ຄູບາອາຈານລາວວ່າ. ເປັນຈັ່ງໃດມາຫາ ລາວກໍເລົ່າໃຫ້ຟັງ ຮອກເຊົາແລ້ວ ມາຮອດນີ້ແລ້ວ ມັນເຊົາແລ້ວ ຈັກມັນໄປທາງໃດແລ້ວ ມັນເລີ່ມຫາຍແລ້ວ ລາວວ່າ. ເອົ້າ ວ່າແມ່ນມັນຢ້ານໝໍເວີຍ ມັນຫຼົງ ກໍເລີຍບອກລາວຫັ້ນນະ. ແລ້ວກໍເຮັດຕາມໄດ້ວ່າ ຄັນຢາກເຊົາບ້າ ຊັ້ນບ້າແທ້ໆ ແລ້ວກໍແຮ່ງຂູ່ນຳເຂົ້າໄປ ກໍເລີຍວ່າ ເຮັດ ລາວວ່າ. ຖິ້ມມາຫານະ ກອງໄວ້ຢູ່ນອກວັດພຸ້ນ ບັດເມືອຈັ່ງເອົາເມືອ ກໍເລີຍເຮັດຕາມ. ລາວກໍເຮັດ ແລ້ວກໍເຊົາ. ເທົ່າຄຸມື້ນີ້ບໍ່ເຫັນມາອີກ ຄືຊິເຊົາຄັກແຫຼະ. ແຕ່ກີ້ຫັ້ນມາໄດ້ສອງສາມເທື່ອພຸ້ນ ມັນເປັນນະ. ມີເທື່ອໜຶ່ງເຫາະລົງກຸຕິພຸ້ນ ນັ່ງໄປນັ່ງມາພັດປີຕິຫັ້ນນະ ໂອເຄ ເຂົ້າທີ່ໂຕເບົາ ມັນຄືຊິເຫາະອີ່ຫຼີໃດ. ເຮົານັ່ງຄືວ່າມັນລອຍ ມັນປິວຢູ່ຫັ້ນນະ ເພິ່ນເລີຍຫຼົງ ເຂົ້າໃຈບໍ່? ນັ້ນແຫຼະເພິ່ນເອີ້ນວ່າຫຼົງເຂົ້າໄປໃນຄວາມຮູ້ ຄວາມຮູ້ສຶກໂຕນັ້ນຫັ້ນນະ ເຂົ້າໃຈບໍ່? ເພິ່ນເນາະ ເພິ່ນເປັນອີ່ຫຼີ ເຂົ້າໃຈບໍ່? ໂອ້ຍ ໂຕເບົາ ໂຕລອຍບາດນີ້. ມັນມີອັນໜຶ່ງອີກບາດ ໂຕມັນຊິຫຼົງຫັ້ນ ອະພິສັບປະ ສຽງກະຊິບ. ສຽງນີ້ສ່ວນຫຼາຍມີແຕ່ຂີ້ຕົວະເດີ້ ຢ່າໄປເຊື່ອຫົວມັນເດ້ ອັນພວກຖາມຕອບ ຖາມຕອບນະ. ທຳອິດນະຖືກ ບາດແລ້ວມັນຊິຕົວະ ເພິ່ນຊິຫົວປິ່ນ ເພິ່ນໄປນຳມັນຫັ້ນນະ. ແຕ່ເພິ່ນກໍຄິດແລ້ວກໍນ້ອມຈິດໄປ ອັນນັ້ນກໍລະວັງອີກຫັ້ນ ມັນຊິຕົວະອີກຫັ້ນນະ ເຂົ້າໃຈບໍ່? ກໍເລີຍ ລາວວ່າ ເບົາຂຶ້ນ ເບົາຂຶ້ນ ລິ້ວໆໆໆ ໂອ້ ເຫາະໄດ້ນີ້ ມັນຊິເຫາະ ມັນເຫາະໄດ້ ເຫາະໄດ້. ສັກພັກໜຶ່ງມີໝໍໜຶ່ງມາບອກອີກ ເຫາະແມ້ ວ່າຊັ້ນເດ້ ມີສຽງມາ ເຂົາກຳລັງຊິມາຂ້າ ຖືປືນມາພ້ອມ ຫ້ວຍ ບາດ ເຫາະໂລດ ເຫາະໜີປ່າມັນໂລດ ວ່າຊັ້ນເດ້. ໂຢຊິໄປສອງສາມເທື່ອ ໄປ ຄັນບໍ່ມັນຊິຮອດແລ້ວໃດ໋ ມັນຍິງຕາຍໄດ້ ວ່າຊັ້ນ ປຶ້ງລົງໄປກຸຕິ ມັນຊິເຫາະຊະບໍ່ ບະເລງເກງຄາງລົງໄປປຶບ ຫ້ວຍ ຫົວເຂົ່ານີ້ຈົນມຶນເບິດພຸ້ນແຫຼະ ລາວວ່າ ວ່າມັນຊິສຽກອອກພຸ້ນແຫຼະ. ລົງໄປຮອດຂີ້ດິນປຶບ ມັນມຶນໄປເບິດເນາະ. ກູບອກມຶງແລ້ວວ່າຢ່າເຫາະ ພັດຫວາຍເດ້ບາດນີ້ ພັດມາຕົວະອີກຄືນອີກລະ. ກໍບໍ່ເປັນຫຍັງ ມັນວ່າ ມັນມີຢາຢູ່ ມັນພັດໄຫວເດ້. ພຸ້ນໄປເອົາຢາເດີ ຍ່າງໄປທາງຫັ້ນໄປຫັ້ນ ໄປລ້ຽວຊ້າຍລ້ຽວຂວາ ຢູ່ໃນເງົາໄມ້ຫັ້ນແຫຼະ ຕົ້ນອັນນັ້ນນະ. ແຕ່ວ່າຕ້ອງປາປີເປື່ອຍເອົາເດ້ ພັດວ່າມັນຈັ່ງເກັບ ພັດວ່າອີກເດ້ບາດນີ້. ໂຍມກໍໄປຕາມຫຼັງຫ້ວຍ ແລ່ນຕົວະວ່າເຂົາຊິມາຂ້າເພິ່ນ ປາເປື່ອຍແລ່ນບາດນີ້. ໂຫໂຢ ໄປເລີຍບາດນີ້ ເກີດວິປະລາດເລີຍ. ນັ້ນແຫຼະ ຄືຫຼົງ ຫຼົງເຂົ້າໄປໃນຄວາມຮູ້. ມັນບໍ່ຮູ້ຫັ້ນແຫຼະ ມັນຈັ່ງຫຼົງ. ຫຼົງເຂົ້າໄປໃນຄວາມຮູ້ ຄວາມຮູ້ສຶກຕົວນັ້ນແຫຼະ. ຖ້າຮູ້ເຂົ້າໄປໃນຄວາມຫຼົງ ມັນຊິຊ່ວງ. ໂອ້ ມັນຫຼົງຕົວນີ້. ຈິດມັນຫຼົງ. ມັນລືມ ມັນລືມລົມ ລືມຖານມັນຫັ້ນນະ. ຖ້າມັນເປັນຫຍັງກະຊ່າງ ເຮົາມັນຮູ້ແລ້ວກະຢູ່ກັບລົມຫາຍໃຈ. ຖ້າບໍ່ມີລົມຫາຍໃຈກະຢູ່ກັບຕົວຮູ້ ຮູ້ຊື່ໆ ເບິ່ງມັນຮູ້ຊື່ໆ. ບໍ່ຕ້ອງໄປນຳຫົວມັນ ມີແຕ່ຮູ້ເສີຍໆ ຮູ້ຊື່ໆ. ມັນກະແລ້ວໄປດອກ ດຽວມັນກະຫາຍໄປ ກະຕົວໃໝ່ເກີດຂຶ້ນມາອີກ ກະຮູ້ໃໝ່ອີກ ນີ້ແຫຼະ. ພໍເພິ່ນວາງທິດຖິມານະລົງ ຈົນໜ້ອຍກະຂຶ້ນມາ ລາວວ່າ ຍັງບໍ່ຄັກອີກໃດ໋ ຢ້ານຍັງບໍ່ຄັກຫັ້ນນະ ຂຶ້ນມາຊິຮອດ ລົງໄປອີກ ລາວວ່າ ເບິ່ງດູ ຫ້ວຍເນາະ ມັນກໍຢາກຮ້າຍແຫຼະ ຄັນແມ່ນວ່າຍັງມີມານະຢູ່ ມັນຮ້າຍເດ້ເນາະ. ຂຶ້ນມາ ຂຶ້ນມາວ່າ ຍ່າງຂຶ້ນມາ ຂະເຈົ້າ ລົງໄປອີກ ລາວວ່າ. ຫ້ວຍ ປິ່ນລຸກປິ່ນລູກຢູ່ ລາວກໍເຮັດຕາມທຸກຢ່າງ. ໂອ້ ພໍເພິ່ນຂຶ້ນມາແລ້ວ ຈົນວ່າກໍກາບ ພະອະລະຫັນກໍກາບປຸຖຸຊົນໄດ້. ເພາະຫຍັງ? ເພາະວ່າເພິ່ນເປັນພະປຸຖຸຊົນ ແຕ່ເພິ່ນບວດກ່ອນຫັ້ນນະ ເຮົາກໍກາບເພິ່ນ ເຄົາລົບຕາມການ ຊາດ ຕາມໄວ ຕາມທຳ. ຊາດໃນທີ່ນີ້ຄືເພິ່ນເກີດກ່ອນ ເພິ່ນບວດກ່ອນນະ ເຮົາກໍກາບເພິ່ນ ເພິ່ນກໍກາບເຮົາຄືກັນ ກາບທຳ ມີຄຸນນະທຳສູງກວ່າ ໃນເຄົາລົບເຊິ່ງກັນແລະກັນ. ຂຶ້ນມາກາບຂໍຂະມາອາຈານ ຢ່າໃຫ້ຂ້ານ້ອຍເປັນບາບເດີ ອາຈານ ລາວວ່າ ເລີ່ມຊິສອນເດ້ບາດນີ້. ມັນມີຈອມປວກຢູ່ ມີຫົວໂພນ ບ້ານເຮົາເອີ້ນຫົວໂພນເນາະ ຫົວໂພນໜຶ່ງ ລາວອຸປະມາຫັ້ນເດ້ ເຫັນບໍ່? ຕັ້ງເປັນບຸກຄະລາທິຖານເລີຍ ໃຫ້ເຫັນເລີຍ. ມີຈອມປວກຢູ່ຫົວໂພນອັນໜຶ່ງ ມັນມີຮູຫົກຮູ ລາວວ່າ ຟັງດີໆນະ. ໂອ້ ມັນຊິຍາກບໍ່ເນາະ ປະລິຍັດລາວມັນສຸກງອມເບິດແລ້ວເນາະ ພຽງແຕ່ຍົກຂຶ້ນມາແຄ່ນັ້ນແລ້ວ ມັນກໍຊິມອງເຫັນ ແຕ່ວ່າມັນຈ້າໂພດ ມັນຟາງໄຟເຈົ້າຂອງ ໄຟນີ້ກໍຟາງຄືກັນ ໃນເລື່ອງບໍ່ຈັກທາງໄປເລີຍຄືກັນເດ້. ເພິ່ນເອີ້ນວ່າຄວາມມືດສີຂາວ ມັນບັງເລີຍບາດນີ້ ບໍ່ເຫັນເລີຍ ມັນເຫຼື້ອມຕາຫັ້ນນະ. ມັນມີຮູຫົກຮູ ລາວວ່າ ຢູ່ໃນຫັ້ນມັນມີອະສອລະພິດຢູ່ໃນຫັ້ນໂຕໜຶ່ງ ທ່ຽວເຂົ້າທ່ຽວອອກຢູ່ໃນຮູຫົກຮູຫັ້ນ. ເຮັດແນວໃດອາຈານຊິຈັບມັນໄດ້? ໂອ້ຍ ມັນເປັນຊິຍາກອີ່ສັງໜ້ອຍລະ ເຮັດຈັ່ງໃດ? ອັດຮູມັນນະໄວ້ເບິດນັ້ນ ລາວວ່າ ຈອບຢູ່ຮູດຽວນີ້ນະ ມັນອອກມາບີບຄໍແອບໂລດ ລາວວ່າ. ເອີ ນັ້ນແຫຼະ ອາຈານໄປເຮັດແນວນັ້ນແຫຼະ ໄປ ໄປທຳທີ່ເພິ່ງເອົາ. ວ້າວ ລາວແຕກຈົວະເລີຍ. ລາວກໍໄປນັ່ງພາວະນາແປັບດຽວ ຂອງແນວອັນປິດໄວ້ເບິດເນາະ ຕາ ຫູ ດັງ ລີ້ນ ກາຍ ຈົ່ງໄວ້ແຕ່ໃຈນີ້ ຈອບເບິ່ງນີ້ນະ ໝ່ອງດຽວເລີຍບາດນີ້. ຫູກໍປິດ ໄດ້ຍິນກໍສັກແຕ່ວ່າໄດ້ຍິນ, ຕາກໍປິດ ໄດ້ເຫັນກໍສັກແຕ່ວ່າໄດ້ເຫັນ. ທິດເຖ ທິດຕະມະຕັງ ສຸເຕ ສຸຕະມະຕັງ. ຈອບເບິ່ງຕັ້ງແຕ່ນີ້ແຫຼະ ຄວາມຮູ້ສຶກນີ້ແຫຼະ ເອົາຕັ້ງໃຈ ມັນຄິດ ຮູ້ວ່າຄິດ ມັນຫຍັງກໍໂຜ່ມາກໍຮູ້ ແປັບດຽວ ບັນລຸເປັນພະອະລະຫັນ ຍ້ອນຈົວນ້ອຍ ເຫັນບໍ່? ນີ້ຄືວາງ ວາງມານະທິດຖິລົງ. ຄັນຊັ້ນແລ້ວບໍ່ໄດ້ເດ້. ແຕ່ວ່າຜູ້ທີ່ບວດໃໝ່ ຮຽນຫຍັງກໍໄດ້ໄວ ປະຕິບັດສະມາທິກໍໄດ້ໄວ ຜູ້ບວດໃໝ່ນະ. ຄັນຜູ້ບວດເກົ່າແລ້ວມັນໄປຮູ້ພໍກະເທີນ ແລ້ວມັນນັ່ງໄປນັ່ງມາ ໂອ້ຍ ນອນກໍໄດ້ສະມາທິ ມັນວ່າແນ່ ໄປແລ້ວບາດນີ້. ນອນ ເຮັດຈັ່ງໃດກໍໄດ້ ມັນກໍສະມາທິເບິດຫັ້ນແຫຼະ ເພິ່ນວ່າຊັ້ນເດ້. ເພິ່ນເກັ່ງ ເພິ່ນຊິນັ່ງບໍ່ບາດນີ້ ນັ່ງໃຫ້ມັນເຈັບແຂ້ງເຈັບຂາຫຍັງ ເພິ່ນວ່າ. ເອົາແລ້ວບາດ ເກັ່ງແລ້ວບາດນີ້ ນັ້ນ ໃນທີ່ສຸດກໍເລີຍໄດ້ແຕ່ສະມາປິເລີຍບາດນີ້ ມັນບໍ່ເປັນສະມາທິເລີຍ. ແຕ່ຜູ້ໃໝ່ເພິ່ນພັດບໍ່ມີແນວເຮັດເນາະຫຼາຍ. ບໍ່ເວົ້າໄກດອກ ພະອາຈານນີ້ ຜູ້ເຂົາເຈົ້າເກັ່ງໆ ມີແຕ່ມະຫາ ມີແຕ່ພະຄູ ບໍ່ໄດ້ສະຫງົບຈັກດີ້. ເພິ່ນຫັ້ນແຫຼະສອນອາຈານ. ບັດສຸດທ້າຍເພິ່ນມາຖາມ ຄູບາ ເພິ່ນວ່າ ເພິ່ນເປັນພະຄູເດ້ ຍຸດທະການພືດຜົນ. ຄູບາເຮັດຈັ່ງໃດຄືສະຫງົບ? ເພິ່ນກໍເຮັດຄືອາຈານບອກຫັ້ນແຫຼະ. ໂອ້ຍ ລາວວ່າ ເຮັດຄືອາຈານບອກຫັ້ນແຫຼະ ລາວວ່າ. ຂອງໃນວັນນັ້ນ ເພິ່ນບອກວ່າໃຫ້ຊອມເບິ່ງລົມຫັນໃຈເຂົ້າ ລົມຫັນໃຈເຂົ້ານະ ພອງໜໍ ເພິ່ນວ່າ ອັນຄືທ້ອງມັນປຸ້ງຂຶ້ນຫັ້ນນະ ອາຈານລາວປຸ້ງໜໍ ລົມຫັນໃຈອອກນະ ຍຸບໜໍ ເພິ່ນວ່າ. ເຮົາກໍແວບໜໍ ປຸ້ງແວບ ປຸ້ງແວບ ເຮັດເລ່ນໄປເລ່ນມາ ມັນເລີຍອຶ້ງລຶ້ງ ອຶ້ງລຶ້ງ ມັນເຫັນບາດນີ້ນະ ມັນບໍ່ມີແນວເຮັດຕິບາດນີ້ ມີແຕ່ແນວດຽວຫັ້ນ ລາວບອກ. ເຮົາກໍເຮັດ ເຮັດໄປເຮັດມາ ມັນເຫັນຮອດລົມບາດນີ້ ເອົາມາເວົ້າສູ່ເພິ່ນຟັງບາດ ເອົ້າ ເພິ່ນຫົວກັນ ເພິ່ນນະອາຍເຮົາບາດນີ້ ເພາະເພິ່ນບໍ່ເປັນຫັ້ນເດ້. ມັນຊິຟັງບໍ່ ຄືຈັ່ງໃດກໍບໍ່ຮູ້ ເພາະວ່າອັນນີ້ມັນກໍແລ້ວແຕ່ຂອງເກົ່າໃຜມັນຫັ້ນນະ ມັນລະເປັນ ເຂົ້າໃຈບໍ່? ເຮົາພັດບໍ່ຮູ້ອີ່ຫຼີ ບໍ່ຮູ້ຫຍັງຈັກດີ້ ແຕ່ນະໂມຍັງໄດ້ຮຽນເອົາ ບວດທຳອິດ ເພິ່ນບອກແລ້ວເຮັດແນວນັ້ນ ມັນບໍ່ມີແນວອື່ນເຮັດ ເຮັດ. ຈັກໜ້ອຍເພິ່ນມາຖາມ ເປັນຈັ່ງໃດຄູບາ? ຍຸບພອງເປັນຈັ່ງໃດ? ມັນແໜ້ນ ລາງເທື່ອມັນກໍແໜ້ນ ເຮົາກໍເວົ້າຕາມມັນເປັນຫັ້ນແຫຼ້ວ. ຮູ້ມັນ ເພິ່ນວ່າຊັ້ນເດ້. ເຮົາກໍຮູ້ຊື່ໆ ຮູ້ໜໍ. ບາດນີ້ມັນມາ ບາດນີ້ແປກເວີຍ ເປັນຈັ່ງໃດອີກຄູບາເນາະ? ມັນເປັນຈັ່ງຊີ້ ມັນໄວໆ ອັນພອງຍຸບ ພອງຍຸບ ພອງຍຸບ ເຮັດແນວໃດ? ຮູ້ມັນ ເພິ່ນວ່າອີກເດ້. ເຮົາກໍບໍ່ມີແນວເຮັດ ກໍຮູ້ຄືເພິ່ນນັ້ນແຫຼະ ເຂົ້າໃຈບໍ່? ແຕ່ເພິ່ນຜູ້ສອນເພິ່ນບໍ່ໄດ້ເປັນໃດ໋. ບາດນີ້ຫຼາຍເທື່ອຫຼາຍທີເພິ່ນມາຖາມເດ້ ບາດມາມື້ໜ້າມາ ເປັນຈັ່ງໃດຄູບາ ພອງຍຸບ ເຫັນຊັດເຈນບໍ່? ເຫັນພອງ ເຫັນມັນປຸ້ງຂຶ້ນຫັ້ນນະ. ມີເທື່ອໜຶ່ງ ລົມມັນຫຼາຍ ກໍເລີຍວ່າ ມັນເປັນແນວໃດ? ລົມມັນບໍ່ເບິດຈັກເທື່ອ ມັນເຂົ້າໄປຍາວ ມັນຈືດໆ ມັນບໍ່ເບິດຈັກເທື່ອຫັ້ນນະ. ບາດມັນອອກ ມັນກໍບໍ່ເບິດຈັກເທື່ອ ເວົ້າສູ່ລາວຟັງ. ເພິ່ນພັດບໍ່ເຄີຍເປັນ ບາດເພິ່ນຫັ້ນນະ ຮູ້ມັນ ພັດວ່າອີກເດ້. ເຮົາກໍບໍ່ຈັກແນວເຮັດ ກໍຕາມລາວບອກຫັ້ນແຫຼະ. ເຮັດຕາມລາວບອກ. ບາດຕໍ່ມາມັນເຫັນລົມຕິບາດນີ້ ມັນເປັນເສັ້ນມ້ວນຢູ່ຂາວໆ ຫຸ້ມໄປເບິດ. ມາຖາມ ແຕ່ວ່າບັດແລ້ວລົມມັນເບິດນະ ລົມມັນເບິດ ແລ້ວມັນຈັ່ງໄດ້ມາເຫັນລົມຂຶ້ນອີກບັດນີ້. ລາວເປັນຈັ່ງໃດພອງຍຸບ ມັນບໍ່ຍຸບ ມັນບໍ່ພອງບາດ ມັນບໍ່ຫັນໃຈ ກໍເລີຍວ່າ ອ້າວ ມັນຊິບໍ່ຕາຍບໍ່? ບໍ່ຕາຍ ເພິ່ນວ່າ ບໍ່ຕ້ອງຢ້ານ. ຫ້ວຍ ມັນຢ້ານເດ້ເຮົາເນາະ ມັນບໍ່ຫັນໃຈ ຈົນມາຈອບເບິ່ງແຕ່ລົມຫັນໃຈ. ລາວກໍຖາມຈອກຫຼອກຈອກແຫຼກ ເຮົາກໍເຮັດໄປ ເກີດເປັນໄປເລີຍ ເປັນໄປ ບໍ່ຈັກແນວເລີຍບາດນີ້. ແຕ່ເຮົາມີສະຕິຢູ່ ເກີດຫຍັງຂຶ້ນຮູ້ມັນຊື່ໆ ກໍຈຳເທົ່ານັ້ນແຫຼະ ເຮົາບໍ່ໄດ້ມີຄວາມຮູ້ເນາະ. ມັນເປັນ ອັນບູຮານເພິ່ນໄດ້ປຽບທຽບໄວ້ວ່າ ຕາດີໄປຄອງຊ້າງ 3 ວັນກັບມາເປົ່າ, ບັດຕາບອດໄປຄອງຊ້າງ ບໍ່ພໍມື້ໄດ້ຂີ່ມ້າ. ເຫັນບໍ່? ຜູ້ບໍ່ມີຄວາມຮູ້ເລື່ອງອັນນີ້ຫັ້ນນະ. ເຫັນບໍ່? ເທບຫຼອດເວົ້າກໍບໍ່ຈັກເປັນ ທຳອິດມັນລົງມາເສັງ ເປັນມາມັນເປັນ. ມັນຄືມັນບໍ່ມີແນວຫຼາຍແນວເຮັດຫັ້ນນະ ເຮັດແຕ່ແນວນັ້ນແຫຼະ. ກໍເຮົາເຮັດ ເພິ່ນບອກແລ້ວເຮັດໂລດ ເຮັດເບິ່ງ. ອາຈານຄືກັນເດ້ ຈິງໆແລ້ວນະ ອາຈານເປັນຄົນບໍ່ໄດ້ເຊື່ອຄົນງ່າຍໆເດ້ ແຕ່ພັດເປັນຜູ້ວ່າງ່າຍເດ້. ເອົ້າ ເຮົາບໍ່ຮູ້ເນາະ ເພິ່ນພາເຮັດກໍເຮັດຕົວະ ເພິ່ນວ່າໃຫ້ເຮັດແນວນີ້ ມັນກໍຖຽງຢູ່ວ່າ ເນາະ ມັນເບິດແນວຄິດບໍ່ ຊິມານັ່ງເບິ່ງແນວນີ້ ມັນກໍຖຽງຢູ່ຫັ້ນນະ. ເຮັດຄືເພິ່ນນີ້ແຫຼະ ກໍເຮັດ ເພິ່ນບອກໃຫ້ເຮັດຫຍັງກໍເຮັດໄປ. ບາດມີຜູ້ນຳວ່າເຮັດອັນນີ້ອີກ ກໍເຮັດລອງເບິ່ງອີກ ມັນບໍ່ຖືກກັບເຮົາກໍບໍ່ເຮັດອີກ ເຮົາກໍລອງເບິ່ງຊະກ່ອນໄດ໋. ບໍ່ແມ່ນບໍ່ລອງເດ້ ອາຈານມັກລອງຂອງຄືຫຍັງນີ້. ເພິ່ນວ່າໄຫວນິ່ງ ອາຈານຍັງເຮັດໄດ໋ ເຮັດລອງເຮັດ ໂອ້ ປວດເບິດກະໂຕເວີຍ. ແຕ່ວ່າມັນກໍມີສະຕິຄືກັນຢູ່ ມາເບິ່ງເລິກໆຫັ້ນນະ ມັນເຄື່ອນຫັ້ນນະ ແຕ່ ໂອ້ ມັນບໍ່ເໝາະສົມດອກວ່າ ເບິດປວດເບິດເລີຍ ພໍເທື່ອເຮັດແລ້ວຫັ້ນນະ ມັນຊິລອຍເບິດແຂນນີ້ນະ. ບໍ່ຖືກວ່າ ມັນຖືກກັບເບິ່ງລົມນີ້ສະບາຍກວ່າ. ບາດນີ້ມັນບັດ ອັນທຳອິດເພິ່ນບໍ່ໄດ້ວ່າເບິ່ງຈັ່ງຊີ້ໃດ ເພິ່ນໃຫ້ເບິ່ງໂຕມັນຍື່ງຂຶ້ນ ໂຕມັນແວບລົງຊີ້ໃດ ເພິ່ນບໍ່ໄດ້ຮູ້ຊ້ຳວ່າອານາປານຄືຫຍັງນະ. ບັດສຸດທ້າຍມັນເປັນເອງມັນ ມັນບໍ່ພອງບໍ່ຍຸບນຳຫົວເພິ່ນຕິ ບາດນີ້ມັນຊິເບິ່ງ ມັນເຫັນຂອງມັນຫັ້ນນະ. ບັດຊ່ວງຫຼັງມາເພິ່ນມາຖາມ ມັນບໍ່ສົນແລ້ວບາດນີ້. ມັນບໍ່ຢາກເວົ້າຊ້ຳບາດນີ້ ມັນຊິເບິ່ງຂອງມັນເອງ ມັນຮູ້ຈັກວິທີຂອງມັນຫັ້ນນະ ບໍ່ມີປະລິຍັດຕອນນັ້ນ. ຫຼັງຈາກຫັ້ນອາຈານຈັ່ງໄດ້ມາສຶກສາປະລິຍັດ ໄດ້ໄປຢູ່ນຳຫຼວງພໍ່ໃຫຍ່ສົມພົດ ແລ້ວກໍຈັ່ງໄດ້ມາອ່ານພະໄຕປິດົກ ແລ້ວກໍມາສຶກສາ. ໂອ້ ປາກົດມັນຖືກກັບເຮົາເປັນມາແລ້ວບາດ ມັນລະງ່າຍ ເຮົາລະຈື່ບາດນີ້ນະ. ເພິ່ນເຮັດແນວນັ້ນ ຕັ້ງແຕ່ເບິ່ງລົມຍາວ ມັນກໍຍາວອີ່ຫຼີ ບາດມັນເປັນຫັ້ນນະ ຄືມັນລະອຽດຫັ້ນນະ. ທຳອິດມັນຫຍາບ ມັນກໍບໍ່ຍາວປານໃດ ບາດມັນລະອຽດເຂົ້າໄປ ມັນຊິຍາວ. ພໍມັນຍາວເຂົ້າກະຕຸ້ນຢູ່ທາງໃນບາດນີ້ ລົມຫັ້ນນະ ແໜ້ນ ອັດແໜ້ນຢູ່ທາງໃນເລີຍ ລົມມັນ. ບາດແລ້ວມັນອອກບາດ ມັນອອກ ມັນຫອບຂຶ້ນໄປອອກຢູ່ເທິງພຸ້ນບາດ ມັນອອກບໍ່ທັນບາດນະ. ວ່າ ພໍມັນກະຕຸ້ນເຂົ້າໄປຊ່ວງໜຶ່ງ ມັນຊິກະຕຸກກາຍ ມັນຊິກະຕຸກ ມັນຄືຊົກມວຍ ມັນຊິດີດຕຶ້ງໆ ລົມນັ້ນນະ ທາງໃນຫັ້ນນະ. ບັດລະງັບລົມແລ້ວ ແລ້ວມັນຊິນິ່ງທີ່ສຸດເລີຍ ບັດລົມລະງັບຫັ້ນນະ. ນັ້ນແຫຼະ ຈັ່ງວ່າເຮັດເອົາ ຢ່າຂີ້ກຽດຂີ້ຄ້ານ ມັນຢູ່ກັບເຮົານີ້ແຫຼະ ເບິ່ງໃຫ້ມີສະຕິ. ເອົາສະຕິເປັນຫຼັກ. ແຕ່ວ່າຝຶກສະມະຖະ ຝຶກສະມາທິຫັ້ນນະ. ສະມະຖະນີ້ ຄັນບໍ່ມີຂອງເກົ່ານີ້ ເຮັດຍາກໆ ບໍ່ໄດ້ເປັນເດ້. ເຮົາເວົ້າຄືງ່າຍໆ ມັນບໍ່ໄດ້ເປັນງ່າຍໆເດ້. ເພາະວ່າເຮົາຊິມີຄວາມຢາກຢູ່ນະ. ມັນບໍ່ເປັນ. ແຕ່ຄັນມີຂອງເກົ່າເຮັດເຫຼັ້ນໆໄປຊື່ກໍເປັນ. ອາຈານບໍ່ໄດ້ຄິດວ່າມັນຊິເປັນອີ່ຫຍັງເດ້ ຂ້ອຍເຮັດໄປຊື່ໆ ແລ້ວຂ້ອຍກໍຊິມາ 10 ມື້ໜຶ່ງ ເອີຍ ຂ້ອຍຊິສົນນະ. ເພິ່ນເຮັດກໍເຮັດ ຂອງມານຳໝູ່ເນາະ ກໍເລີຍເຮັດໄປນີ້ແຫຼະວ່າ. ບັດເຮັດຈົບແລ້ວກໍເມືອ ຄິດແຕ່ເທົ່ານັ້ນແຫຼະ. ທັງໄປນັ່ງ ຈິດມັນລະບໍ່ໄດ້ຄິດຢາກອີ່ຫຍັງ ມັນລະເບິ່ງອັນຕົວເພິ່ນບອກຫັ້ນນະ ມັນລະງ່າຍບາດນີ້ຫັ້ນນະ. ເຮັດຈັ່ງຊີ້ ໃຫ້ເຈົ້າເຮັດຈັ່ງຊີ້ ເຮັດຫຍັງ ເຮັດຫຍັງກໍເຮັດ ເພິ່ນວ່າໃຫ້ເຮັດແນວນີ້ແຫຼະ ຫັນແຕ່ເຂົາ ມັນຊອມເບິ່ງ ມັນລະເຫັນເນາະ. ລາງເທື່ອລົມຫາຍໃຈນີ້ມັນບໍ່ໄດ້ທໍ່ເກົ່າໃດ ແຕ່ລະບາດມັນຊິບໍ່ທໍ່ເກົ່າ ຄວາມສັ້ນຄວາມຍາວບໍ່ໄດ້ທໍ່ເກົ່າ. ມັນໄດ້ເຫັນຊັດຂຶ້ນ ຊັດຂຶ້ນບາດນີ້ ມັນພັດຊິຄັກໆແດ່ບາດນີ້ ກໍເລີຍເຮັດໄປບາດນີ້ ເຮັດໄປ ເຮັດໄປ ແຮງກໍຄັກບາດນີ້ ແຮງກໍເກີດຂຶ້ນຫຼາຍໆແນວໃຫ້ເຫັນ. ຖ້າພວກເຮົາເບິ່ງ ຕັ້ງໃຈເບິ່ງໃນລົມຫາຍໃຈ ພວກທ່ານມີຄຳຖາມໂລດ. ຊອມເບິ່ງ ຫັນໃຈເຂົ້າ ຫັນໃຈອອກ ທຸກການເຄື່ອນການໄຫວ ມັນຊິມີຄຳຖາມໂລດ ເພາະມັນຊິເກີດຂຶ້ນຫັ້ນນະ. ອັນນີ້ແລ້ວມິດຈັດ ສະແດງວ່າບໍ່ເຮັດ ເຮັດໜ້ອຍດຽວລະປະຖິ້ມພຸ້ນ ໄປຄິດແນວອື່ນພຸ້ນ ມາຫຼົງມາເສັງໄປ ຄິດໄປມາລຳມາລອຍໄປ ມັນກໍແລ້ວຊາດແລ້ວເວີຍ. ເຝົ້າເບິ່ງຕິ ຈອບເບິ່ງທຸກການເຄື່ອນໄຫວ ເບິ່ງທຸກອິລິຍາບົດ ມັນຊິມີຄຳຖາມເກີດຂຶ້ນ ມັນຊິເກີດ ມັນຊິເຫັນຫັ້ນນະ. ເອົາ ແຈ້ງແລ້ວບັດນີ້ ພັກຜ່ອນ ແລ້ວເພິ່ນອອກບິນທະບາດ ມາແຕ່ບິນທະບາດ ຕີລະຄັງເຂົ້າມາໃໝ່. ເອົາ ບອກວັດ ບອກວັດແລ້ວເກັບວັດນະ.